ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວສົດພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວສົດພາກທ່ຽງປະຈຳວັນພະຫັດ ວັນທີ 23 ກໍລະກົດ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸທິພົງ ໃນການນຳສະເໜີຂ່າວ. ມີຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາມານຳສະເໜີ. ເລີ່ມດ້ວຍຂ່າວພາຍໃນປະເທດ, ເລີ່ມທີ່ຂ່າວສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ ພ້ອມດ້ວຍຄະນະໄດ້ເຄື່ອນໄຫວຢ້ຽມຢາມ ແລະ ຊົມບັນດາສະຖານທີ່ທ່ອງທ່ຽວທີ່ສຳຄັນ, ພ້ອມທັງຕິດຕາມການຜະລິດກະສິກຳແບບຍືນຍົງ ຢູ່ທີ່ເມືອງວັງວຽງ ແຂວງວຽງຈັນ. ໃນໂອກາດທີ່ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ເມືອງວັງວຽງ ແຂວງວຽງຈັນ ໃນວັນທີ 21 ກໍລະກົດ 2026, ສະຫາຍເລຂາທິການໃຫຍ່ ປະທານປະເທດ ທອງລຸນ ສີສຸລິດ ໄດ້ຢ້ຽມຊົມແຫຼ່ງທ່ອງທ່ຽວ ແລະ ພື້ນຖານການຜະລິດກະສິກຳຢູ່ພາຍໃນເມືອງ. ໂດຍເລີ່ມຕົ້ນເຄື່ອນໄຫວດ້ວຍການຢ້ຽມຢາມຖ້ຳຈັງ, ເຊິ່ງເປັນບ່ອນສະຖານທີ່ທ່ອງທ່ຽວທາງທຳມະຊາດ ແລະ ປະຫວັດສາດທີ່ໂດດເດັ່ນທີ່ສຸດຂອງເມືອງວັງວຽງ. ຕັ້ງຢູ່ບ້ານເມືອງຊອງ, ຫ່າງຈາກເທດສະບານຂອງເມືອງປະມານ 2 ກິໂລແມັດ. ໃນປີ 1992 ບໍລິສັດວຽງລາວກໍ່ສ້າງໄດ້ພັດທະນາຖ້ຳແຫ່ງນີ້ໃຫ້ກາຍເປັນແຫຼ່ງທ່ອງທ່ຽວແບບອະນຸລັກ ແລະ ກໍໄດ້ເປີດໃຫ້ບໍລິການແກ່ນັກທ່ອງທ່ຽວນັບຕັ້ງແຕ່ປີ 2005. ຈຸດເດັ່ນຂອງຖ້ຳຈັງຄືຄວາມງົດງາມຂອງຖ້ຳ ແລະ ຈຸດຊົມວິວທິວທັດມຸມສູງ 360 ອົງສາ. ນັກທ່ອງທ່ຽວສາມາດເດີນຂຶ້ນຂັ້ນໄດຫຼາຍກວ່າ 150 ຂັ້ນ ເພື່ອຊົມທັດສະນີຍະພາບຂອງຕົວເມືອງວັງວຽງ, ທົ່ງນາ, ພູຜາ, ປ່າໄມ້ ແລະ ແມ່ນ້ຳຊອງໄດ້ຢ່າງກວ້າງຂວາງ. ພາຍຫຼັງທີ່ໄດ້ຮັບການຕໍ່ອະນຸຍາດສຳປະທານໃນປີ 2024, ຜູ້ພັດທະນາໂຄງການກໍໄດ້ປັບປຸງ ແລະ ພັດທະນາສິ່ງອຳນວຍຄວາມສະດວກຕ່າງໆ, ໃນນັ້ນມີການກໍ່ສ້າງຂົວຂ້າມນ້ຳຊອງແຫ່ງໃໝ່, ຂົວສີສົ້ມ ແທນຂົວເກົ່າທີ່ເສຍຫາຍຈາກໄພທຳມະຊາດ, ພ້ອມທັງພັດທະນາຮ້ານອາຫານ, ຮ້ານຂາຍເຄື່ອງທີ່ລະນຶກ, ຈຸດອາບນ້ຳ, ຈຸດໂຕນນ້ຳ, ຣີສອດ ແລະ ສິ່ງອຳນວຍຄວາມສະດວກອື່ນໆ ເພື່ອຮອງຮັບແກ່ນັກທ່ອງທ່ຽວ, ໂດຍເກັບຄ່າເຂົ້າຊົມຜູ້ໜຶ່ງ 30,000 ກີບ. ຕໍ່ມາ, ຄະນະກໍໄດ້ເດີນທາງໄປຢ້ຽມຢາມສວນປູກໄມ້ປະສົມປະສານ ດຣ. ໄມສີ ທີ່ບ້ານນາໄຊ, ເຊິ່ງຕັ້ງຢູ່ຫ່າງຈາກໃຈກາງຂອງເມືອງວັງວຽງໄປທາງທິດຕາເວັນຕົກປະມານ 23 ກິໂລແມັດ. ສວນແຫ່ງນີ້ແມ່ນໄດ້ເລີ່ມດຳເນີນກິດຈະການມາໃນປີ 2006, ໄລຍະທີ່ເລີ່ມຕົ້ນໃຊ້ແຮງງານຈຳນວນ 30 ຄົນ, ປັດຈຸບັນນີ້ມີພະນັກງານປະຈຳສາມຄົນ ເປັນຜູ້ດູແລ ແລະ ບໍລິຫານສວນ. ພາຍໃນສວນແມ່ນມີການປູກໄມ້ໃຫ້ໝາກຫຼາຍຊະນິດ ເຊັ່ນ ໝາກເງາະ, ໝາກທຸລຽນ, ໝາກອາໂວກາໂດ, ໝາກມັງຄຸດ, ໝາກອິນທະຜາລຳ ແລະ ກາເຟພັນອາຣາບິກາ. ພືດທັງໝົດທີ່ຖືກປູກດ້ວຍການບໍລິຫານທີ່ເນັ້ນໃສ່ຄຸນນະພາບ ແລະ ສອດຄ່ອງກັບສະພາບດິນຟ້າອາກາດຂອງພື້ນທີ່. ໃນແຕ່ລະປີ, ສວນແມ່ນມີການລົງທຶນສະເລ່ຍປະມານ 200 ລ້ານກີບ ເພື່ອນຳໄປພັດທະນາການຜະລິດ, ບຳລຸງຮັກສາສວນ ແລະ ປັບປຸງລະບົບຊົນລະປະທານ, ສາມາດສ້າງລາຍຮັບສະເລ່ຍປະມານ 150 ລ້ານກີບຕໍ່ປີ. ຢ່າງໃດກໍຕາມ, ລາຍຮັບຂອງສວນຍັງບໍ່ທັນຄົງທີ່, ເນື່ອງຈາກພືດບາງຊະນິດຍັງຢູ່ໃນໄລຍະເລີ່ມຕົ້ນ ແລະ ຍັງບໍ່ທັນໃຫ້ຜົນຜະລິດເຕັມທີ່. ໃນອະນາຄົດ, ເມື່ອພືດໃຫ້ໝາກເຫຼົ່ານີ້ເຂົ້າສູ່ໄລຍະຂອງການເກັບກ່ຽວຢ່າງສົມບູນ, ຄາດວ່າຈະສາມາດເພີ່ມຜົນຜະລິດ ແລະ ສ້າງລາຍຮັບໄດ້ສູງຂຶ້ນ, ພ້ອມທັງເປັນແຫຼ່ງຮຽນຮູ້ທາງດ້ານການປູກໄມ້ໃຫ້ໝາກ ແລະ ກະສິກຳແບບຍືນຍົງສຳລັບປະຊາຊົນ ແລະ ຜູ້ທີ່ສົນໃຈ. ໃນໂອກາດນີ້, ສະຫາຍ ທອງລຸນ ສີສຸລິດ ກໍໄດ້ສະແດງຄວາມຊົມເຊີຍຕໍ່ກັບຄວາມມານະອົດທົນ ແລະ ການນຳໃຊ້ເຕັກນິກການປູກທີ່ທັນສະໄໝ, ເຊິ່ງບໍ່ພຽງແຕ່ເປັນການສ້າງລາຍຮັບໃຫ້ແກ່ຄອບຄົວ, ຫາກຍັງເປັນແຫຼ່ງຮຽນຮູ້ທີ່ສຳຄັນໃຫ້ແກ່ປະຊາຊົນໃນພື້ນທີ່ ເພື່ອຫັນມາເຮັດກະສິກຳແບບຍືນຍົງ. ຈາກນັ້ນ, ສະຫາຍ ທອງລຸນ ສີສຸລິດ ພ້ອມດ້ວຍຄະນະກໍໄດ້ຢ້ຽມຊົມຂົວແກ້ວ, ຈຸດໝາຍປາຍທາງການທ່ອງທ່ຽວແບບຜະຈົນໄພແຫ່ງໃໝ່. ສະຖານທີ່ທ່ອງທ່ຽວຂົວແກ້ວຕັ້ງຢູ່ບ້ານຫ້ວຍແຍ້, ເມືອງວັງວຽງ, ຫ່າງຈາກໃຈກາງເມືອງປະມານ 3 ກິໂລແມັດ, ເນື້ອທີ່ມີປະມານ 12 ເຮັກຕາ. ພາຍໃນມີລິບແກ້ວຂຶ້ນພູສູງ 138 ແມັດ, ສາມາດຮອງຮັບຜູ້ໂດຍສານໄດ້ພ້ອມກັນ 42 ຄົນ ແລະ ໃຊ້ເວລາພຽງແຕ່ 1 ນາທີກໍສາມາດຂຶ້ນເຖິງຍອດພູ. ຈຸດເດັ່ນຂອງສະຖານທີ່ແຫ່ງນີ້ຄືຂົວແກ້ວທີ່ມີຄວາມຍາວ 228 ແມັດ, ກວ້າງ 2.5 ແມັດ, ສູງ 128 ແມັດ, ສາມາດຮອງຮັບນັກທ່ອງທ່ຽວໄດ້ພ້ອມກັນເຖິງ 400 ຄົນ. ບໍລິເວນກາງຂົວມີຈຸດໂດດເຊືອກສູງ 75 ແມັດ ສຳລັບຜູ້ທີ່ມັກກິດຈະກຳຜະຈົນໄພ. ພ້ອມກັນນັ້ນ, ພາຍໃນແຫຼ່ງທ່ອງທ່ຽວຍັງມີສວນນ້ຳຂະໜາດ 10,000 ຕາແມັດ, ມີກິດຈະກຳທີ່ຫຼາກຫຼາຍ ເຊັ່ນ ປີນຜາ, ຊິບລາຍ ແລະ ກິດຈະກຳຜະຈົນໄພອື່ນໆ ທີ່ມີຄວາມທ້າທາຍ ແລະ ຄວາມຕື່ນເຕັ້ນ. ຂົວແກ້ວເປັນໜຶ່ງໃນແຫຼ່ງທ່ອງທ່ຽວທີ່ຍອດນິຍົມ ແລະ ດຶງດູດນັກທ່ອງທ່ຽວໃຫ້ເຂົ້າຮ່ວມກິດຈະກຳໄດ້ຫຼາຍກວ່າສະຖານທີ່ອື່ນ. ການເຄື່ອນໄຫວຢ້ຽມຢາມຂອງສະຫາຍເລຂາທິການໃຫຍ່ປະທານປະເທດໃນຄັ້ງນີ້ ບໍ່ພຽງແຕ່ເປັນການໃຫ້ກຳລັງໃຈແກ່ຜູ້ປະກອບການ ແລະ ພະນັກງານໃນພື້ນທີ່, ຫາກຍັງໄດ້ສະແດງໃຫ້ເຫັນເຖິງຄວາມເອົາໃຈໃສ່ຂອງພັກ ແລະ ລັດຖະບານ ໃນການສົ່ງເສີມການລົງທຶນເຂົ້າໃນຂະແໜງການທ່ອງທ່ຽວ ເພື່ອສ້າງຄວາມຫຼາກຫຼາຍ, ດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໃຫ້ເຂົ້າມາທ່ຽວຊົມເມືອງວັງວຽງໃຫ້ນັບມື້ນັບຫຼາຍຂຶ້ນ, ເປັນການຢືນຢັນເຖິງທ່າແຮງທີ່ບົ່ມຊ້ອນອັນມະຫາສານຂອງເມືອງວັງວຽງ ໃນການເປັນສູນກາງການທ່ອງທ່ຽວ ແລະ ກະສິກຳທີ່ທັນສະໄໝຂອງແຂວງວຽງຈັນ ກໍຄືຂອງປະເທດ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຢ້ຽມຢາມ ແລະ ຊີ້ນຳວຽກງານຢູ່ທີ່ຕາແສງຕຸ້ມລານ ເມືອງຕຸ້ມລານ ແຂວງສາລະວັນ. ສຳລັບວຽກງານຂອງການກະກຽມການປະກາດສ້າງຕັ້ງຕາແສງຕຸ້ມລານນີ້ ມາຮອດປັດຈຸບັນແມ່ນຖືວ່າມີຜົນສຳເລັດແລ້ວຮອບດ້ານ. ໃນວັນທີ 22 ກໍລະກົດ 2026, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຢ້ຽມຢາມ ແລະ ຊີ້ນຳວຽກງານຢູ່ຕາແສງຕຸ້ມລານ ເມືອງຕຸ້ມລານ ແຂວງສາລະວັນ ໂດຍມີທ່ານເລຂາພັກແຂວງ, ປະທານສະພາປະຊາຊົນແຂວງ ພ້ອມດ້ວຍຄະນະນຳຂອງແຂວງ, ເມືອງຕຸ້ມລານ, ຕາແສງຕຸ້ມລານ, ບ້ານ ແລະ ປະຊາຊົນທີ່ກ່ຽວຂ້ອງໃຫ້ການຕ້ອນຮັບ. ໃນໂອກາດນີ້, ທ່ານ ບົວແກ້ວ ວົງຄຳຈັນ ເລຂາພັກເມືອງ, ເມືອງຕຸ້ມລານ ກໍໄດ້ລາຍງານໃຫ້ຊາບວ່າ ຕາແສງຕຸ້ມລານເປັນໜຶ່ງໃນສີ່ຕາແສງຂອງເມືອງຕຸ້ມລານ ແຂວງສາລະວັນ, ມີເນື້ອທີ່ທັງໝົດແມ່ນ 180 ຕາລາງກິໂລແມັດ, ປະກອບມີ 12 ຊຸມຊົນບ້ານ, ມີ 2,953 ຄອບຄົວ, ມີພົນລະເມືອງທັງໝົດ 12,000 ກວ່າຄົນ, ໃນນັ້ນເຜົ່າກະຕ່າງກວມເອົາ 98 ສ່ວນຮ້ອຍ ແລະ ເຜົ່າລາວກວມເອົາ 2 ສ່ວນຮ້ອຍ, ປະຊາຊົນ 90 ສ່ວນຮ້ອຍ ແມ່ນຍຶດຖືການຜະລິດກະສິກຳ ກໍຄືການເຮັດນາເປັນອາຊີບຕົ້ນຕໍ. ສະພາບພູມສັນຖານສ່ວນໃຫຍ່ແມ່ນເປັນທົ່ງພຽງ ກວມເອົາ 85 ສ່ວນຮ້ອຍ, ມີເສັ້ນທາງຄົມມະນາຄົມເລກທີ 23 ຕັດຜ່ານ. ນອກຈາກນີ້ ຍັງມີຄວາມອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດ ແລະ ມີທ່າແຮງທີ່ໂດດເດັ່ນທາງດ້ານການທ່ອງທ່ຽວ, ທຳມະຊາດ, ວັດທະນະທຳ, ເປັນຕົ້ນແມ່ນນ້ຳຕົກຕາດຫ້ວຍປູນ, ວັດປ່າຫາງນົກຍູງ ແລະ ເຮືອນຍາວບູຮານເຜົ່າກະຕ່າງ. ຜ່ານການຈັດຕັ້ງປະຕິບັດວຽກງານໃນການກະກຽມການປະກາດສ້າງຕັ້ງຕາແສງຕຸ້ມລານ ມາຮອດປັດຈຸບັນແມ່ນມີຜົນສຳເລັດຮອບດ້ານ. ໃນນີ້, ດ້ານການຈັດຕັ້ງແມ່ນໄດ້ກຳນົດໂຄງປະກອບບຸກຄະລາກອນ ຄະນະກຳມະການປົກຄອງຕາແສງທັງໝົດ 10 ທ່ານ, ເຊິ່ງໄດ້ເຂົ້າປະຈຳການປະຕິບັດໜ້າທີ່ຕາມປົກກະຕິແລ້ວ. ດ້ານການຈັດຕັ້ງພັກມີໜຶ່ງຄະນະພັກຮາກຖານ, ດ້ານນິຕິກຳໄດ້ສຳເລັດການຮ່າງ, ເຜີຍແຜ່ເຊື່ອມຊຶມບັນດານິຕິກຳສຳຄັນ ເປັນຕົ້ນແມ່ນແຜນພັດທະນາເສດຖະກິດສັງຄົມ 5 ປີ 2026 ເຖິງ 2030 ແລະ ຂໍ້ຕົກລົງວ່າດ້ວຍການບໍລິການເອກະສານ 51 ລາຍການ ໃຫ້ແກ່ 37 ບ້ານ. ພ້ອມດຽວກັນນັ້ນ, ດ້ານພື້ນຖານໂຄງລ່າງກໍໄດ້ສຳເລັດການປັບປຸງອາຄານສຳນັກງານ, ຕິດຕັ້ງປ້າຍຫ້ອງການ ແລະ ສະໜອງອຸປະກອນຮັບໃຊ້ການບໍລິການປະຕູດຽວ, ເພື່ອຮັບປະກັນໃຫ້ແກ່ການບໍລິການປະຊາຊົນ ແລະ ການຄຸ້ມຄອງບໍລິຫານທ້ອງຖິ່ນໃຫ້ມີຄວາມສະດວກ, ວ່ອງໄວ ແລະ ມີປະສິດທິພາບສູງ. ໃນໂອກາດດັ່ງກ່າວນີ້, ທ່ານນາຍົກລັດຖະມົນຕີກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຜົນສຳເລັດໃນການກະກຽມ ແລະ ປະກາດສ້າງຕັ້ງຕາແສງຕຸ້ມລານຢ່າງເປັນທາງການ. ພ້ອມນັ້ນ, ຍັງໄດ້ເນັ້ນໜັກໃຫ້ອົງການປົກຄອງທ້ອງຖິ່ນແຕ່ລະຂັ້ນ ເອົາໃຈໃສ່ຊີ້ນຳນຳພາປະຕິບັດວຽກງານຈຸດສຸມຈຳນວນໜຶ່ງ ເປັນຕົ້ນແມ່ນເພີ່ມທະວີການສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ໃນສັງຄົມ ເປັນຕົ້ນແມ່ນບັນຫາຢາເສບຕິດ, ຂີ້ລັກງັດແງະ, ການປຸ້ນຈີ້ ແລະ ໃຫ້ເອົາໃຈໃສ່ໃນການໂຄສະນາສຶກສາອົບຮົມໃຫ້ປະຊາຊົນມີສະຕິລະວັງຕົວຕໍ່ກັບກົນໂກງຂອງກຸ່ມມິດສາຊີບທາງອອນລາຍ, ກຸ່ມແກ້ງສະແກມເມີ, ເພື່ອບໍ່ໃຫ້ຕົກເປັນເຫຍື່ອ. ໃຫ້ມີຄວາມເຂັ້ມງວດໃນການສະກັດກັ້ນການລັກລອບຕັດໄມ້ທຳລາຍປ່າ ແລະ ການລັກລອບຂຸດຄົ້ນແຮ່ທາດຜິດກົດໝາຍ, ໂດຍມອບໃຫ້ພະແນກກະສິກຳເປັນເຈົ້າການໃນການນຳໃຊ້ເຕັກໂນໂລຊີທີ່ທັນສະໄໝ ເຊັ່ນ ການນຳໃຊ້ໂດຣນບິນກວດຈັບຄວາມຮ້ອນ ເພື່ອຕິດຕາມການຂຸດຄົ້ນແຮ່ທາດ ແລະ ເຝົ້າລະວັງໄຟໄໝ້ປ່າ, ໃຫ້ຕິດຕາມ ເຝົ້າລະວັງສະພາບການພະຍາກອນອາກາດ ແລະ ໄພທຳມະຊາດຢ່າງໃກ້ຊິດ, ມອບໃຫ້ຂະແໜງການທີ່ກ່ຽວຂ້ອງລົງໄປປະສານສົມທົບ ແລະ ຊ່ວຍເຫຼືອບັນເທົາທຸກປະຊາຊົນຢ່າງທ່ວງທັນ, ພ້ອມທັງແຕ່ງຕັ້ງກຳລັງອາສາສະໝັກລົງໄປຕິດຕາມວຽກງານນີ້ໂດຍສະເພາະ, ໃຫ້ເອົາໃຈໃສ່ໃນການແກ້ໄຂບັນຫາການປະລະການຮຽນຂອງເດັກນ້ອຍ, ຈັດສັນຄູສອນໃຫ້ພຽງພໍ, ລະດົມເດັກໃນເກນອາຍຸເຂົ້າຮຽນຢ່າງທົ່ວເຖິງ, ພ້ອມທັງຍົກລະດັບການບໍລິການທາງດ້ານສາທາລະນະສຸກ, ປັບປຸງລະບົບໂທລະໂຄ່ງປະຈຳຕາແສງໃຫ້ສາມາດນຳໃຊ້ໄດ້ເຂົ້າໃນການໂຄສະນາປະຊາສຳພັນຂ່າວສານຢ່າງມີປະສິດທິພາບ, ໃຫ້ສຸມໃສ່ໃນການຊຸກຍູ້ສົ່ງເສີມການຜະລິດກະສິກຳ, ປູກຝັງ, ລ້ຽງສັດ ຕາມທ່າແຮງຂອງທ້ອງຖິ່ນ ເພື່ອແກ້ໄຂຄວາມທຸກຍາກ, ພ້ອມທັງວາງແຜນໃນການຈັດສັນການປຸກສ້າງເຮືອນຊານຂອງປະຊາຊົນໃຫ້ເປັນລະບຽບຮຽບຮ້ອຍ, ຢູ່ລວມກັນເປັນກຸ່ມບ້ານ, ເພື່ອສະດວກແກ່ການພັດທະນາພື້ນຖານໂຄງລ່າງໃນຕໍ່ໜ້າ, ໃຫ້ເອົາໃຈໃສ່ໃນການຮັດແໜ້ນຄວາມສາມັກຄີພາຍໃນ, ສຸມໃສ່ການຝຶກອົບຮົມ, ຍົກລະດັບຄວາມຮູ້ຄວາມສາມາດໃຫ້ແກ່ບຸກຄະລາກອນຂັ້ນຕາແສງ, ພ້ອມທັງນຳໃຊ້ກຳລັງອາສາສະໝັກເຂົ້າໃນການຊ່ວຍວຽກ ເພື່ອແກ້ໄຂບັນຫາການຂາດແຄນບຸກຄະລາກອນ ໃຫ້ສາມາດປະຕິບັດໜ້າທີ່ຮັບໃຊ້ປະຊາຊົນໄດ້ຢ່າງວ່ອງໄວ ແລະ ມີປະສິດທິຜົນສູງ. ໃນຕອນທ້າຍ, ທ່ານນາຍົກລັດຖະມົນຕີກໍໄດ້ມອບທຶນຈຳນວນໜຶ່ງໃຫ້ແກ່ເມືອງ ແລະ ຕາແສງດັ່ງກ່າວ. ຫຼັງຈາກນັ້ນກໍໄດ້ສືບຕໍ່ເດີນທາງໄປຢ້ຽມຢາມກຸ່ມຫັດຖະກຳຕ່ຳແຜ່ນແພເຜົ່າກະຕ່າງ ແລະ ກໍໄດ້ເດີນທາງໄປເບິ່ງເສັ້ນທາງຂົວສຸພານຸວົງ ເຊິ່ງເປັນເສັ້ນທາງຍຸດທະສາດຂອງເມືອງຕຸ້ມລານຫາສາລະວັນຕື່ມອີກ. ພິທີເຊັນບົດບັນທຶກຄວາມເຂົ້າໃຈລະຫວ່າງກຸ່ມບໍລິສັດພົງສະຫວັນຈຳກັດ ແລະ ກຸ່ມບໍລິສັດວີນາເຊັມຈຳກັດ ສາທາລະນະລັດສັງຄົມນິຍົມຫວຽດນາມ ເພື່ອເປັນການຊຸກຍູ້ໃນການເຊື່ອມຕໍ່ທາງດ້ານການຄ້າ ແລະ ການຂົນສົ່ງລະຫວ່າງລາວ ແລະ ຫວຽດນາມ. ພິທີເຊັນບົດບັນທຶກຄວາມເຂົ້າໃຈກຸ່ມບໍລິສັດພົງສະຫວັນຈຳກັດ ແລະ ກຸ່ມບໍລິສັດວີນາເຊັມຈຳກັດ ໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມາ ຢູ່ທີ່ສູນການຄ້າລາວໄອເຕັກ ໂດຍມີທ່ານ ພຸດທະວັນ ນັນທະວົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ, ພ້ອມດ້ວຍຜູ້ບໍລິຫານຂັ້ນສູງ ແລະ ຜູ້ຕາງໜ້າຈາກພາກທຸລະກິດຂອງທັງສອງຝ່າຍເຂົ້າຮ່ວມ. ລົງນາມໃນບົດບັນທຶກແມ່ນທ່ານ ຄຳຫຼ້າ ລໍລອນສີ ຮອງປະທານກຸ່ມບໍລິສັດພົງສະຫວັນຈຳກັດ ແລະ ທ່ານ ຫງວຽນ ຮິວຕູ ຜູ້ອຳນວຍການໃຫຍ່ຂອງກຸ່ມບໍລິສັດວີນາເຊັມຈຳກັດ. ໃນບົດບັນທຶກທັງສອງຝ່າຍໄດ້ມີການແລກປ່ຽນຂໍ້ມູນ, ການເຊື່ອມໂຍງເຄືອຂ່າຍທຸລະກິດ ແລະ ການສຶກສາຫາໂອກາດໃນການຮ່ວມມືກັນໃນແປດຂົງເຂດທີ່ສຳຄັນ ປະກອບມີ ການພັດທະນາຜະລິດຕະພັນປຸຍ ແລະ ວັດສະດຸກະສິກຳ, ການຄ້າ ແລະ ການຈຳໜ່າຍຜະລິດຕະພັນ, ການພັດທະນາໂລຈິສຕິກ, ສາງເກັບສິນຄ້າ ແລະ ການຄ່ຽນຖ່າຍສິນຄ້າ, ການສະໜອງສານເຄມີພື້ນຖານ ແລະ ສານເຄມີອຸດສາຫະກຳ, ຜະລິດຕະພັນຢາງພາລາ, ເຄມີໄຟຟ້າ ແລະ ຜະລິດຕະພັນພະລັງງານ, ສິນຄ້າອຸປະໂພກບໍລິໂພກ ແລະ ການຮ່ວມມືພັດທະນາກະສິກຳ. ໃນຂົງເຂດກະສິກຳ, ທັງສອງຝ່າຍຈະຮ່ວມກັນໃນການສຶກສາຄວາມເປັນໄປໄດ້ໃນການນຳເຂົ້າ ແລະ ຈັດຈຳໜ່າຍປຸຍຄຸນນະພາບສູງຂອງວີນາເຊັມ ໂດຍຄວບຄູ່ກັບການປະເມີນ, ສຳຫຼວດຄວາມຕ້ອງການຂອງຕະຫຼາດ, ການສາທິດ ແລະ ການຝຶກອົບຮົມເຕັກນິກ ແລະ ການໃຫ້ຄຳປຶກສາແກ່ຊາວກະສິກອນ ເພື່ອຍົກລະດັບຜົນຜະລິດກະສິກຳໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງເປັນອີກໜຶ່ງບາດກ້າວທີ່ສຳຄັນໃນການຍົກລະດັບຄວາມຮ່ວມມືລະຫວ່າງກຸ່ມບໍລິສັດພົງສະຫວັນຈຳກັດ ແລະ ກຸ່ມບໍລິສັດວີນາເຊັມຈຳກັດ, ຈະເປັນພື້ນຖານສຳຄັນໃນການພັດທະນາທຸລະກິດ, ຂະຫຍາຍຕະຫຼາດ, ສົ່ງເສີມການຄ້າ ແລະ ສ້າງປະໂຫຍດຮ່ວມກັນຢ່າງຍືນຍົງ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ. ຜ່ານມາທັງສອງຝ່າຍໄດ້ມີການຮ່ວມມືກັນ, ຕາງໜ້າການຮ່ວມມືແມ່ນບໍລິສັດ APT ເປັນບໍລິສັດໃນເຄືອຂອງກຸ່ມບໍລິສັດພົງສະຫວັນຈຳກັດ ແລະ ບໍລິສັດບິນດຽນ ທີ່ເປັນບໍລິສັດໃນເຄືອຂອງກຸ່ມບໍລິສັດວີນາເຊັມຈຳກັດ ໄດ້ມີການຮ່ວມມືກັນນຳເຂົ້າຈັດຈຳໜ່າຍປຸຍ ແລະ ໄດ້ຜົນຕອບຮັບເປັນຢ່າງດີ ເພື່ອເປັນການຂະຫຍາຍຄວາມສຳເລັດ ພ້ອມທັງສືບຕໍ່, ທັງສອງຝ່າຍຈຶ່ງໄດ້ມີການຕົກລົງເຫັນດີຮ່ວມກັນໃນການເຊັນບົດບັນທຶກຄວາມເຂົ້າໃຈ ເພື່ອຮ່ວມມືກັນຢ່າງເປັນທາງການໃນຄັ້ງນີ້. ທ່ານຜູ້ຊົມທີ່ເຄົາລົບ, ການນຳໃຊ້ລະບົບລົງທະບຽນອອນລາຍ ຖືວ່າເປັນອີກບາດກ້າວໜຶ່ງທີ່ສຳຄັນທີ່ໄດ້ນຳໃຊ້ໂດຍການນຳເອົາເຕັກໂນໂລຊີດິຈິຕອນນີ້ເຂົ້າມາພັດທະນາທາງດ້ານວຽກງານການສຶກສາ ເພື່ອເປັນການອຳນວຍຄວາມສະດວກໃຫ້ແກ່ບັນດານັກຮຽນທົ່ວໄປ ໄດ້ສາມາດສະໝັກເຂົ້າຮຽນຢູ່ທີ່ມະຫາວິທະຍາໄລແຫ່ງຊາດແບບມີຄວາມສະດວກສະບາຍ, ໂດຍໄດ້ເລີ່ມເປີດໃຫ້ລົງທະບຽນແບບອອນລາຍມາຕັ້ງແຕ່ວັນທີ 6 ກໍລະກົດ ມາຈົນຮອດມື້ວັນທີ 21 ກໍລະກົດນີ້ ມີຜູ້ສະໝັກຜ່ານລະບົບອອນລາຍເຖິງ 6,200 ກວ່າຄົນ, ຖ້າວ່າທຽບໃສ່ໃນໄລຍະທີ່ຜ່ານມາ ຖືວ່າເພີ່ມຂຶ້ນເຖິງສອງເທົ່າ. ພາຍຫຼັງຈາກມະຫາວິທະຍາໄລແຫ່ງຊາດໄດ້ເປີດໃຫ້ນັກຮຽນລົງທະບຽນສະໝັກສອບເສັງຜ່ານລະບົບອອນລາຍ ເພື່ອອຳນວຍຄວາມສະດວກ ແລະ ຫຼຸດຜ່ອນຂັ້ນຕອນໃນການສະໝັກ, ມີຄວາມສະດວກ, ປະຢັດເວລາ ແລະ ຄ່າໃຊ້ຈ່າຍໃນການເດີນທາງ. ນອກຈາກນີ້, ການສະໝັກລົງທະບຽນຜ່ານລະບົບອອນລາຍ, ນັກຮຽນສາມາດສະໝັກໄດ້ດ້ວຍຕົນເອງ ຜ່ານທາງເວັບໄຊຂອງມະຫາວິທະຍາໄລແຫ່ງຊາດ ຫຼື ລະບົບທີ່ກຳນົດໄວ້, ໂດຍບໍ່ຈຳເປັນຕ້ອງມາລຽນແຖວຍາວໆຢູ່ສະຖານທີ່ລົງທະບຽນ. ຫຼັງຈາກສະໝັກອອນລາຍແລ້ວ, ຈະຕ້ອງນຳເອກະສານປະກອບການສະໝັກມາຢັ້ງຢືນ ແລະ ຊຳລະຄ່າທຳນຽມ, ພ້ອມທັງຮັບບັດເຂົ້າຫ້ອງສອບເສັງທີ່ຈຸດລົງທະບຽນ. ຮອງສາດສະດາຈານ ປະລິນຍາເອກ ທະນູສອນ ວົງປະເສີດ ຮອງຫົວໜ້າຫ້ອງການວິຊາການ ແລະ ຄຸ້ມຄອງນັກສຶກສາ ມະຫາວິທະຍາໄລແຫ່ງຊາດ ໃຫ້ຮູ້ວ່າ ນັບຕັ້ງແຕ່ມື້ເປີດໃຫ້ນັກຮຽນລົງທະບຽນທາງອອນລາຍ ແຕ່ວັນທີ 6 ກໍລະກົດ 2026 ມາຮອດວັນທີ 21 ກໍລະກົດ 2026 ມີນັກຮຽນລົງສະໝັກທາງອອນລາຍເຖິງ 6,229 ຄົນ, ຖ້າທຽບໃສ່ປີຜ່ານມາແມ່ນເພີ່ມຂຶ້ນສອງເທົ່າ. ວ່າໃນປີນີ້ປາກົດວ່າຄຶກຄື້ນເປັນພິເສດ ເພາະວ່າເຮົາໄດ້ປັບປຸງຫຼາຍໆຮູບແບບ ບໍ່ວ່າຊິເປັນທາງດ້ານອອນລາຍ ແລ້ວກະການເຊີວິສຂອງພວກເຮົາກະເຮັດມີຄວາມແຕກຕ່າງຈາກຫຼາຍໆປີທີ່ຜ່ານມາ. ນັ້ນມາເຖິງປັດຈຸບັນນີ້ເນາະ ຖືວ່ານັກສອບເສັງທີ່ວ່າມາລົງທະບຽນອອນລາຍຫັ້ນ ຕົກປະມານຢູ່ 6,229 ຄົນແລ້ວ ເຊິ່ງວ່າຫາກໍຜ່ານມາຈັກມື້ເນາະ ແຕ່ວ່າຜູ້ເຂົ້າສອບເສັງຫັ້ນ ຫຼືວ່ານັກຮຽນຈົບໃໝ່ຫັ້ນ ໃຫ້ຄວາມສົນໃຈຫຼາຍ. ນອກເໜືອຈາກນີ້ຍັງແມ່ນນັກຮຽນທີ່ຈົບໄປແລ້ວ 2-3 ປີ ເຂົາເຈົ້າກະເຂົ້າມາສະໝັກເພື່ອຢາກສອບເສັງຄືກັນ. ໂຕນີ້ສະແດງໃຫ້ເຫັນວ່າປະລິມານຈະເພີ່ມຂຶ້ນຫຼາຍທຽບກັບແຕ່ລະປີ. ແລ້ວຜູ້ທີ່ມາເອົາບັດເຂົ້າຫ້ອງສອບເສັງເນາະ 4-5 ມື້ທີ່ຜ່ານມານີ້ ປາກົດວ່າຕົກເປັນປະມານກາຍເຄິ່ງລະເນາະ ສະແດງວ່າປະມານ 3,300 ປັດຈຸບັນນີ້ 3,300 ຄົນທີ່ວ່າມາເອົາບັດເຂົ້າຫ້ອງສອບເສັງ. ປັດຈຸບັນນີ້ນີ້ ທັງໝົດຢູ່ໃນມະຫາວິທະຍາໄລແຫ່ງຊາດຂອງພວກເຮົານີ້ມີຢູ່ 263 ຫຼັກສູດ ເຊິ່ງວ່າຫຼັກສູດປະລິນຍາຕີຂອງພວກເຮົານີ້ 130 ກວ່າ ແລະ ກະຊິມີຕໍ່ເນື່ອງ ແລ້ວກະມີອະນຸປະລິນຍາເນາະ. ຫຼັງຈາກນັ້ນກະຊິມີສູງໄປກວ່າຫັ້ນ ກະຄືແມ່ນຫຼັກສູດປະລິນຍາໂທ. ປະລິນຍາໂທຂອງພວກເຮົານີ້ມີຢູ່ 74 ຫຼັກສູດເນາະ ແລ້ວກະປະລິນຍາເອກອີກ 15 ຫຼັກສູດ. ປັດຈຸບັນນີ້ສະແດງວ່າຫຼັກສູດຂອງພວກເຮົານີ້ ແຕ່ລະຫຼັກສູດນັ້ນເຂົ້າຢູ່ໃນ 13 ຄະນະວິຊາຢູ່ໃນມະຫາວິທະຍາໄລແຫ່ງຊາດຂອງພວກເຮົາ. ບັນຍາກາດຂອງການລົງທະບຽນທາງອອນລາຍໄລຍະນີ້ພຽງແຕ່ 10 ກວ່າວັນເທົ່ານັ້ນ, ເຊິ່ງຄາດວ່າອາດມີນັກຮຽນລົງສະໝັກເພີ່ມຂຶ້ນ ນັບແຕ່ມື້ນີ້ຈົນຮອດວັນທີ 5 ສິງຫາ 2026 ກຳນົດມື້ປິດໃຫ້ລົງທະບຽນ. ສັງເກດຕາມຕົວເລກທີ່ນັກຮຽນລົງສະໝັກ ເຫັນວ່າເກີນຕົວເລກທີ່ທາງມະຫາວິທະຍາໄລແຫ່ງຊາດມີແຜນຈະຮັບນັກຮຽນໃນສົກຮຽນ 2026-2027 ແມ່ນ 6,000 ຄົນ. ແຕ່ເຖິງຢ່າງໃດກໍຕາມ, ທາງມະຫາວິທະຍາໄລແຫ່ງຊາດກໍກຽມຄວາມພ້ອມໃສ່ການຮອງຮັບນັກຮຽນທີ່ຜ່ານການສອບເສັງ ເພື່ອຈະເຂົ້າມາສຶກສາຢູ່ທີ່ມະຫາວິທະຍາໄລແຫ່ງຊາດໄດ້ປະມານ 7,000 ຄົນ. ດຽວນີ້ເນາະ ພວກເຮົາກຽມຄວາມພ້ອມນີ້ ຄາດວ່າເນາະ ເພາະວ່າປັດຈຸບັນນີ້ຫຼາຍໆສຽງຈາກສັງຄົມກໍແລ້ວແຕ່ວ່າ ດຽວນີ້ຄ່າຂອງຄົນມາຮຽນ ມຊ ນີ້ຄ່ອນຂ້າງຈະໜ້ອຍ, ແຕ່ທາງມະຫາວິທະຍາໄລແຫ່ງຊາດຂອງພວກເຮົາເຫັນວ່າ ຄ່າຂອງການເຂົ້າມາຮຽນນີ້ຫຼາຍຂຶ້ນ ເພາະວ່າມັນແລ້ວແຕ່ເນາະ ມັນແລ້ວແຕ່ສາຂາວິຊາທີ່ມີຄວາມສຳຄັນ ແລະ ຄວາມສົນໃຈຂອງເຂົາເຈົ້າຫັ້ນ. ກະປາສະຈາກບໍ່ໄດ້ ບາງສາຂາຫັ້ນ ນັກສຶກສາໃຫ້ຄວາມສົນໃຈໜ້ອຍ ເນື່ອງຈາກວ່າເຂົາກໍອາດຈະເບິ່ງເນາະ ວິທີການທີ່ຈະສ້າງວຽກເຮັດງານທຳຂອງເຂົາເຈົ້າ. ແຕ່ບາງສາຂາທີ່ວ່າຫຼາຍນີ້ນະ ພວກເຮົາກໍວາງແຜນຮັບນັກສຶກສາຈາກ ເຮົາຄາດໄວ້ເບື້ອງຕົ້ນນີ້ 6,000 ເນາະ ອາດຈະໄດ້ບວກຕື່ມ ອາດຈະເປັນ 10 ຫຼື 20 ເປີເຊັນໄດ້ ອາດຈະເປັນ 7,000 ປາຍກໍເປັນໄປໄດ້. ເພາະວ່າທາງດ້ານສະຖານທີ່ພວກເຮົາກໍໄດ້ກະກຽມໃຫ້ເພີ່ມຂຶ້ນ ໂດຍສະເພາະແມ່ນສາຂາທີ່ມີນັກສຶກສາຫຼາຍ ຕົວຢ່າງເຊັ່ນ ພາສາຕ່າງປະເທດ ຖ້າວ່າຫຼາຍເນາະ ແຕ່ລະປີເຮົາຮັບພຽງແຕ່ເທົ່ານີ້ ເຮົາຈະເພີ່ມຂຶ້ນ ອາດຈະເປັນ 30 40 ເປີເຊັນ ຫຼື 50 ເປີເຊັນ ກໍແລ້ວແຕ່ສະຖານະການທີ່ວ່າຄວາມເປັນຈິງ. ປັດຈຸບັນນີ້ມະຫາວິທະຍາໄລແຫ່ງຊາດຂອງພວກເຮົາກໍໄດ້ມີການປັບປຸງຫຼາຍບ່ອນ ເພາະວ່າມີແຜນຈຸດສຸມຢູ່ໃນການພັດທະນາເຈັດແປດໂຄງການຢູ່ໃນມະຫາວິທະຍາໄລແຫ່ງຊາດ ເພື່ອຮອງຮັບນັກສຶກສາໃໝ່ ໂດຍສະເພາະແມ່ນ ເພິ່ນຈະກ່າວສະເໝີວ່າ ການພັດທະນາສິ່ງແວດລ້ອມອ້ອມຂ້າງ, ການພັດທະນາສິ່ງອຳນວຍຄວາມສະດວກໃຫ້ກັບນັກສຶກສາໃໝ່ນີ້ ເປັນສິ່ງທີ່ສຳຄັນ. ສະນັ້ນວ່າປີນີ້ເພິ່ນກໍເລີຍວາງແຜນຮອງຮັບເອົານັກສຶກສາຈາກສາຂາທີ່ມີຄວາມນິຍົມຫຼາຍຫັ້ນ ຂະຫຍາຍຫ້ອງອອກອີກ. ຕົວຢ່າງເຊັ່ນ ຄະນະອັກສອນສາດ, ຕົວຢ່າງເຊັ່ນ ຄະນະເສດຖະສາດ ແລະ ບໍລິຫານທຸລະກິດຈັ່ງຊີ້ເນາະ ຫຼືວ່າວິທະຍາສາດທຳມະຊາດ ທີ່ຂັບເຄື່ອນດ້ວຍການສິດສອນພາກໄອທີຈັ່ງຊີ້ ເຂົາເຈົ້າຈະນິຍົມຫຼາຍ. ສະນັ້ນວ່າຢູ່ໃນປີນີ້ພວກເຮົາກໍເລີຍວ່າວາງແຜນເຮັດແນວໃດ ທາງດ້ານສະຖານທີ່ ທາງດ້ານຄູອາຈານໃຫ້ມັນຫຼາຍຂຶ້ນ ພ້ອມທັງລະບົບທີ່ທັນສະໄໝຂຶ້ນ ເຮັດໃຫ້ນັກຮຽນທີ່ຈະເສັງເຂົ້າມາເປັນນັກສຶກສາຫັ້ນໄດ້ຮັບ ເຂົາເອີ້ນວ່າຄວາມສະດວກຫຼາຍຂຶ້ນໃນການຮຽນການສອນ. ມະຫາວິທະຍາໄລແຫ່ງຊາດໄດ້ມີການພັດທະນາຫຼັກສູດຢ່າງຕໍ່ເນື່ອງ ແລະ ວາງແຜນເພື່ອຮັບນັກສຶກສາເພີ່ມໃນສາຂາທີ່ຜູ້ສອບເສັງໃຫ້ຄວາມສົນໃຈຫຼາຍ ເພື່ອຕອບສະໜອງຕໍ່ຄວາມຮຽກຮ້ອງຕ້ອງການຂອງຕະຫຼາດແຮງງານທັງພາຍໃນ ແລະ ສາກົນ. ປັດຈຸບັນມີເຖິງ 260 ກວ່າຫຼັກສູດ, ໃນນັ້ນເປັນຫຼັກສູດປະລິນຍາຕີ 123 ຫຼັກສູດ, ເປີດໃຫ້ສອບເສັງ 115 ຫຼັກສູດ, ເຊິ່ງແຕ່ລະສາຂາວິຊາກໍລ້ວນແຕ່ມີຄວາມສຳຄັນ, ສາມາດປະກອບອາຊີບໄດ້ທັງຮູບແບບລັດຖະກອນ ແລະ ນຳພາກເອກະຊົນ. ສຳລັບກຳນົດການສອບເສັງແມ່ນວັນທີ 8 ສິງຫາ 2026 ມີ 15 ຈຸດຂອງການສອບເສັງ ອ້ອມຫ້ອມວິທະຍາເຂດດົງໂດກ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປນັ້ນຈະພັກກ່ອນ, ຫຼັງຈາກນັ້ນກັບມາຮັບຊົມການລາຍງານຂ່າວຕ່າງປະເທດພ້ອມດ້ວຍຂ່າວກິລາ. ລາວໂທລະຄົມແຈກ.